ນ້ຳນີ້ໄຫຼຂຶ້ນມາແຮງຂະໜາດທຸກຄົນເອີຍ. ຈະລຸງເພິ່ນ ຈະລຸງມັນຊ້ຳເຂົ້າມາກົດປາຫັ້ນ ຖືກແລ້ວ. ເຂົາເອີ້ນຜາບຸນນະທຸກຄົນ. ຫາກິນເປັດປ່າບໍ່ນີ້ນະ. ປາ ເຊິກກະຍັງບັກເຍີໜຶ່ງ. ຊາວບ້ານນາເຕີເພິ່ນວ່ານີ້ນະ. ໂອ້ ຍັງລຸຍໄດ້ເນາະ ລົດໄຖເນາະ. ວິດີໂອນີ້ບ່າວວົງກໍມາຢູ່ທີ່ກາຍບ້ານທາດມາທຸກຄົນ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ວ່າຊິໄປໝູ່ບ້ານນາເຕີທຸກຄົນ ໄປບໍ່ໄດ້ ນ້ຳຖ້ວມແຫຼະເນາະ. ຊົມບັນຍາກາດ ຝົນຕົກທຸກຄົນ ນ້ຳກຳລັງລົ້ນຂຶ້ນມາ ນ້ຳກຳລັງຂຶ້ນນະທຸກຄົນນະ ກຳລັງເລີ່ມຂຶ້ນມາ. ນີ້ແມ່ນ້ຳເຊນ້ອຍເນາະ ຕິດກັບຜາບຸນທຸກຄົນ ທີ່ເຮົາແນມເຫັນຕໍ່ໜ້ານີ້ເນາະ. ຊາວບ້ານເຂົາເຈົ້າກຳລັງທະຍອຍມາຫາຕຶກຈະລຸງ ຫາຢູ່ຫາກິນທຸກຄົນ. ເຮັດເລີ ບາງບ່ອນກໍເຂົ້າຕາຍແລ້ວ ມັນລົງແລ້ວມັນກໍຂຶ້ນມາເມີນີ້. ຫາກະມາບໍ່ນີ້ນະ? ຊ່າງໝານ້ອຍກໍມານຳ ມັນບໍ່ຕົກນ້ຳບໍ່ຊະ? ເສັ້ນທາງກໍເລີ່ມຊິຖືກຕັດຂາດແລ້ວທຸກຄົນ ບໍ່ເຫັນລົດຜູ້ເລີມາເລີຍ ກັບຄືນມາເລີຍນະ. ໂອ້ ຊາວບ້ານຕຶກຈະລຸງທຸກຄົນ ແຊວໆຢູ່. ຫາກະເລີ່ມມາບໍ່ເຈົ້ານະ? ກະເລີ່ມມາ. ໝານ້ອຍກໍມັນຈະມານຳເນາະ. ຄືຊິເຄີຍຕຶກວາງນີ້ເນາະ. ເຈົ້ານັ້ນກໍໄດ້ຍ້າຍແລ້ວນີ້ເນາະ. ນ້ຳຂຶ້ນຈັກໜ້ອຍໄດ້ຍ້າຍແລ້ວນີ້. ຫຼາຍຄົນມາຕຶກເອົາ ໂມ່ນດອກນີ້ ບໍ່ເຫັນໄດ້ເລີຍນະ. ຫຼືວ່າຫາກະມາບໍ່ ໃຜກັນນະ? ຫາກະມາ. ນ້ຳ ມາແລ້ວ ນ້ຳຖ້ວມມາ ນ້ຳຖ້ວມມາເລີຍ. ປາດເຕີ ຖືກະຍັງເພື່ອກະຍັງມັນ. ໄດ້ບໍ່ຜູ້ສາວນີ້ ຮະ? ໄດ້ ໄດ້ຢູ່. ໄດ້ຕຶກຈະລຸງນະ ບໍ່ ໄດ້ຕຶກຈະລຸງ. ໂອ້ ດອນບິດຂໍ້ໄກ່ ມັນມີທໍ່ບໍ່ຫັ້ນນະ? ໄດ້ທໍ່. ໂອ້ ຖັກເຊີຫວາຍຢ່າງດີ ບໍ່ໃຫ້ມັນແຕະເລີຍບໍ່ນະ? ມີເຮີມັນແຕະ ການຈະລຸງບໍ່ເຄີນ ຊ່າງກໍດ່າງເພີດ່າງມັນທຸກຄົນເດ້. ເຂົ້ານາກໍເລີ່ມຕາຍແລ້ວນະທຸກຄົນນະ. ຊາວບ້ານເຂົາເຈົ້າກໍມາຫາຢູ່ຫາກິນ ຢູ່ຊື່ໆກໍມີເປັນເນາະ ມັນບໍ່ຈັກແນວຫາ. ໄດ້ຮອດປາແດະພຸ້ນແຫຼະບາງຄົນນີ້ເນາະ. ໂອ້ຍ ເປັນນຳຂ້ອຍມາອໍນີ້ບໍ່ ບໍ່ເຫັນປາຖືກຈັກໂຕເລີຍນີ້ນະ ຖືກແຕ່ປາຕອງທຸກຄົນ ກັບປາສະຫຼາມ. ໂອ້ ທາງນັ້ນກໍພໍ ທາງນັ້ນມັນແຊວໆຢູ່. ປາດເທີ ມາທາງນີ້ແຮງຫຼາຍພີ່ນ້ອງເອີຍ. ຈະລຸງເພິ່ນ ຈະລຸງມັນຊ້ຳເຂົ້າມາກົດປາຫັ້ນ ຖືກແລ້ວ. ໂອ້ ຈະລຸງລະໝານເດີ ດ່າງນີ້ໄດ້ແລ້ວ. ປາດຕິເທີ ຫຼາຍຄົນອີ່ຫຼີ ຄືຊິເຄີຍຕຶກວາງນີ້ເນາະ. ຮ່ອງລົງໄປໜ້າພຸ້ນແຫຼະນີ້ເນາະ. ມາລັດທ່າແຫຼະ ນ້ຳກຳລັງຂຶ້ນທຸກຄົນເອີຍ. ຊາວບ້ານເຂົາເຈົ້າກໍມາຫາຢູ່ຫາກິນນີ້ແຫຼະ ຫາຢູ່ຫາກິນຕາມທຳມະຊາດ ຕາມລະດູການຍາມຝົນ. ກໍຄືວ່າແຫຼະເນາະ ໂຊກເພີໝານໝັ້ນ ຜູ້ໃດຜູ້ບໍ່ມີແຍງພ້ອມນະ ບາດມັນໄດ້ຈັກໜ່ອຍ. ຂາກັບມາໜ້າຈະເຫັນດອກເຂົາໄດ້ນະທຸກຄົນເດີ. ແຕ່ຕອນນີ້ເຮົາໄປເບິ່ງສະຖານະການເຫດການນ້ຳຖ້ວມຊະກ່ອນເນາະ. ໂອ້ ອັນນີ້ພະແນກອັນຫາກິນເປັດປ່າບໍ່ນີ້ນະ? ປາ ເຊິກກະຍັງບັກເຍີໜຶ່ງ. ຊາວບ້ານນາເຕີເພິ່ນວ່ານີ້ນະ. ໂອ້ ເອົາຫ້ຳອອຍອີກ. ພີ່ນ້ອງ ຊາວບ້ານນາເຕີໄປແລ້ວ ຄິດເບັດທຸກຄົນເອີຍ. ຄຳບໍ່ໄດ້ຫຼາຍເອິກເດີ ຊິໄປຄິດນຳເດີ. ທຸກຄົນນະ ຕອນນີ້ນ້ຳກຳລັງເຕັມທາງທຸກຄົນ ເຮົາກໍບໍ່ສາມາດຂີ່ລົດມາໄດ້ ເພາະວ່າຢ້ານຕົກຂຸມ ມັນເລິກ ນ້ຳເຊາະ ນ້ຳເຈີນ ນ້ຳເນາະ ຝົນຖະຫຼົ່ມໝົດຄືນໝົດມື້ທຸກຄົນ. ແຕ່ວ່າວິວທຳມະຊາດທີ່ເຮົາເຫັນເນາະ ພູຜາປ່າເຂົາທີ່ບ້ານນາເຕີນີ້ງາມທຸກຄົນເນາະ. ງາມໄດ໋ທຸກຄົນເອີຍ. ລຽບຕາມແມ່ນ້ຳເຊນ້ອຍ ຕອນນີ້ນ້ຳເຊກຳລັງແຕກຂຶ້ນມາ ເຮັດໃຫ້ເຫດການນ້ຳຖ້ວມນີ້ ຖ້ວມແລ້ວຖ້ວມອີກ ໄຫຼທະລັກຂຶ້ນມາແຕ່ທາງຝັ່ງເຊ ແລ້ວກະໄປຫາແມ່ນ້ຳຕໍ່ໄປ ແລ້ວກະຜ່ານທົ່ງໄຮ່ທົ່ງນາ ສັດເຂົ້າເຂົາຕາຍຫຼາຍຄູ່ຫຼາຍຄົນທຸກຄົນເອີຍ. ບໍ່ວ່າແຕ່ບ້ານນາເຕີ ບ້ານທາດນາງລາວ ຫຼາຍໆໝູ່ບ້ານເນາະ ກະຖືກນ້ຳຖ້ວມຫຼາຍເດ້ ປ່າເຂົ້າ. ປີນີ້ນີ້ ໂອ້ຍ ໃຜກໍບໍ່ໄດ້ເຂົ້າຫຼາຍທຸກຄົນ ນ້ຳເຕັມຖາງຕອນນີ້ນະ ເລິກນ້ຳນະ. ເຮົາອອກແຕ່ບ້ານທາດວິດປະມານ 300 ແມັດ ຖືວ່າໄປບໍ່ໄດ້ແລ້ວ ເສັ້ນທາງນີ້ຖືກຕັດຂາດແລ້ວ ຖ້າມີເຮີ ພີ່ນ້ອງທຸກຄົນເອີຍ ໄປໄດ້. ຕອນນີ້ນ້ຳກຳລັງເພັງຫົວເຂົ່າກາງຂາເນາະ ນ້ຳຫຼາຍເລີຍທຸກຄົນ ນ້ຳເລີ່ມຫຼາຍເລີຍເນາະ ນ້ຳຂຶ້ນອີກແລ້ວທຸກຄົນເນາະ ນ້ຳຂຶ້ນອີກແລ້ວ ພີ່ນ້ອງເດີເນາະ. ຊາວບ້ານເຂົາເຈົ້າກໍກຳລັງທະຍອຍມາຕຶກຈະລຸງ ມາລັດປູລັດປາ ເຂົາເຈົ້າກຳລັງເລີ່ມມາທຸກຄົນເອີຍ. ຄິດວ່າພໍໄດ້ຢູ່ໄດ້ກິນນະ. ນ້ຳຫຼາຍແລ້ວທຸກຄົນເອີຍ ຍ່າງຜູ້ດຽວເລີຍ ປະຈົນໄພເນາະ ຍ່າງຄົນດຽວນະທຸກຄົນນະເນາະ. ໂອ້ ລົດໄຖເຂົາລຸຍ ລຸຍໄປໄດ້ຢູ່ນະທຸກຄົນ ລົດໄຖເຂົາເຈົ້າເນາະ. ໂອ້ ເຂົາລຸຍມາຜູ້ດຽວພຸ້ນນະ ລົດໄຖກໍເຄິ່ງລົດແລ້ວທຸກຄົນ. ໂອ້ ໂອ້ ລົດໄຖເຂົາເຈົ້າທຸກຄົນເລີຍ ລຸຍມາເລີຍເນາະ. ໂອ້ ລຸຍໄປລຸຍ ໄຖໄດ້ປຽບມາໄດ້ຢູ່ທຸກຄົນ ມາໄດ້ລົດໄຖ. ໂອ້ ຍັງລຸຍໄດ້ເນາະລົດໄຖເນາະ ລົດໄຖຍັງໄປໄດ້ຢູ່ທຸກຄົນເລີຍນະ. ລົດຈັກນີ້ບໍ່ຈະກ້າລຸຍແລ້ວນະ ລົດຈັກຢ້ານຖືກຂຸມລົ້ມທຸກຄົນເອີຍ. ຈະອອນແຕ່ພາບທຳມະຊາດທີ່ສວຍງາມມາກມື້ວານນີ້ນະ ເພາະວ່າຕີນ້ຳຖ້ວມ ຫຼືວ່າຍາມແລ້ງຍາມຝົນກໍງາມທຸກຄົນເອີຍ. ມື້ນີ້ບໍ່ເຫັນເຍືອງເນາະແຖວຜານີ້ ພູເຂົາພູຜານີ້ມີເຍືອງທຸກຄົນເອີຍ. ປະສົມແບ້ນະ ມີແບ້ນະພ້ອມ ເຈົ້າລ້ຽງແບ້ນະທຸກຄົນນະ. ຕອນນີ້ນ້ຳກຳລັງເລີ່ມຂຶ້ນທຸກຄົນ ສົດໆຮ້ອນໆເນາະທຸກຄົນເນາະ ນ້ຳຂຶ້ນ ທາງເຂົ້າບ້ານນາເຕີທຸກຄົນເອີຍ. ໄປ ນ້ຳກຳລັງເລີ່ມຖ້ວມນະທຸກຄົນນະ ຕອນນີ້ນະເນາະ. ແຕ່ວ່າພາບທຳມະຊາດນີ້ສວຍງາມສຸດຍອດເລີຍ ໝູ່ບ້ານນາເຕີນີ້ທຸກຄົນ ມັນມີພູເຂົາເນາະ. ພາບທຳມະຊາດຍັງອຸດົມສົມບູນ ເຂົາເອີ້ນຜາບຸນນະທຸກຄົນ ເຂົາເອີ້ນຜາບຸນນະ. ຄັນຝົນຕົກແຮງ ຊາວບ້ານເຂົາເຈົ້າກໍມາຢູ່ໃນຖຽງນີ້ແຫຼະທຸກຄົນເດີ ບາງເທື່ອກໍແຂ້ງເລີຍນະ ຍ້ອນຄວາມມັນຫາຢູ່ຫາກິນເນາະຂອງຊາວບ້ານ. ນ້ຳກຳລັງຂຶ້ນແລ້ວກໍພາກັນທະຍອຍມາ ສ່ຳເຂົາເອົາບຸນທຸກຄົນເອີຍ. ອ້າວ ມາແລ້ວບໍ່ນີ້ ກໍໄດ້ບໍ່ນີ້ ຫຼືຫາກໍມາ? ມີໄດ້ ກຳລັງມາແຊວໆຢູ່ທຸກຄົນເດີ ບັກຫຼາຍໆ ເປັນຕາມ່ວນ ສ່ຳເຂົາມາເອົາບຸນ. ບັກຫຼວງບັກຫຼາຍພາຍມາຄົນນະ ແຊວໆຢູ່ ຊາວບ້ານນາເຕີເນາະ ເຂົາເຈົ້າມາລັດຕຶກຈະລຸງນຳ ແມ່ນ້ຳເຊກຳລັງແຕກຂຶ້ນມາ ເພາະວ່າຝົນຕົກແຮງມື້ຄືນນີ້ ແລ້ວກໍຕອນສວາຍນີ້ທຸກຄົນເອີຍ. ຕອນນີ້ກໍກຳລັງຕົກຢູ່ ແຕ່ຕົກບໍ່ແຮງປານໃດຕອນນີ້ນະ ເຮັດໃຫ້ມັນໄຫຼທະລັກຂຶ້ນມາແຕ່ແມ່ນ້ຳເຊ ແລ້ວກໍໄຫຼເຊີທາງລົດ. ກໍບໍ່ມີ ຊາວບ້ານເຂົາເລີ່ມບໍ່ສູ່ແຖວແລ້ວນະ. ໂອ້ ຈະລຸງເພີຈະລຸງມັນນະ ກາງປະໄວ້ຢູ່ ໝາຍໄວ້ຖ້ານະທຸກຄົນນະ. ມາໝາຍໄວ້ຖ້າ ຢ້ານເຂົາຍາດກັນລະຫວ່າງນີ້ນະ. ໂອ້ ກະວ່າແຫຼະ ໂຊກເພີໝານມັນເດ້ ເຂົາເຈົ້າຕຶກນີ້ກະ ຜູ້ໃດກໍໄດ້ ແຕ່ກໍໄດ້ມາເຫັນເຂົາເຈົ້າຕຶກຈະລຸງນີ້ກະຄັກແນວໜຶ່ງພີ່ນ້ອງເນາະ ຄັກນຳທຳມະຊາດ ວິວພູເຂົາທີ່ສວຍສົດງົດງາມ. ໝູ່ບ້ານແຫ່ງນີ້ເນາະ ເຮົາມາແລ້ວ ຜູ້ໄປນັ່ງເຝົ້າເຂົາເຈົ້າ ມັນຢູ່ຫັ້ນມັນຖືກບໍ່ຈັກ ຊິແມ່ນມັນຖືກຫຼາຍວ່າງນັ້ນນະ. ດຽວເຮົາໄປເບິ່ງນຳກັນທຸກຄົນເອີຍ. ຜູ້ທາງນັ້ນຄັກຕຶກຢູ່ກະໂຕແຄມແມ່ນ້ຳເຊພຸ້ນ ທຸກຄົນເອີຍ. ຝົນຕົກ ບາງຄົນກໍ ນອນເວັນຄັກ ອັນນີ້ປະຕຶກຈະລຸງຄັກ ທຸກຄົນພາກັນແຫ່ກັນປະຕຶກຈະລຸງນີ້ແຊວໆຢູ່. ວ່າແລ້ວມັກເພີມັກມັນ. ໂອ້ເທີ ໄປເດີແມ່ ປາມັນເຂົ້າມາແລ້ວ ຈະລຸງຈຸມຈາວ ຈັກມານັ່ງເບິ່ງເຂົາບາດນີ້ ຄັນເຂົາໄດ້ປາແລ້ວຮະ. ໂອ້ ສາວນ້ອຍນັ້ນໝານເນາະ ບໍ່ມີບ່ອນເຊີຊັ້ນບໍ່? ແນວເຊີຢູ່ພີ້ ກະຍັງນະ ໂຍນໄປເລີຍ. ເບິ່ງໄດ້ນະ ມັນໄປນະ. ໂອ້ຍ ເອົາລະແມ່ເບິ່ງ ເອົາລະແມ່ນະ ໄດ້ແລ້ວ. ໂອ້ ບໍ່ໄດ້ໃສ່ອັນຮອດຊຸດກັນຝົນນະທຸກຄົນ ໃນຄວາມຊູເຢຍມາ ບາງຄົນກໍລືມຮອດກະຕ່າ ກະຍັງອັນແນວເຊີ. ບັງເອີນນ້ຳຂຶ້ນມາກໍໄດ້ ປານນັ້ນວ່າໄປບ້ານຜາພີລາງ ໃຜຊິກ້າໄປແນວນີ້ ພໍດີມາມັນນ້ຳຖ້ວມ ນ້ຳພຽງຄໍນີ້ ເຮັດແນວເລີ. ໄດ້ປາລະ 10 ລະ 20 ດີກວ່າເນາະ ກໍໄດ້ປາສອງໂຕທຸກຄົນ. ໂອ້ຍ ປາກະໂຕ ບໍ່ໂທຮອດກະຍັງ ບໍ່ໂທຮອດກົ້ນກະຍັງຊ້ຳ ຍໍແລ້ວຍໍອີກ ຍໍຈົນອັນແຂນລອຍພຸ້ນແຫຼະ. ຍໍອີ່ຫຼີແຫຼະ ຖືກມີຖືກກະ ບໍ່ມີບໍ່ເນາະ ຜູ້ເຈີບຸນປ່ອຍປາທາງເທິງພຸ້ນເນາະ ໂຕຈຳແຂງຈຳແຂງ ຕຶກບາດນີ້ ແຕ່ລະໄດ້ແຮງຄືປາໂຕໃຫຍ່. ແຕ່ໄດ້ແຮງຄັກ. ນ້ຳນີ້ໄຫຼຂຶ້ນມາແຮງຂະໜາດທຸກຄົນເອີຍ. ນັດເສັ້ນທາງໄດ໋ນີ້ໄດ໋ ນັດເສັ້ນທາງໄດ໋ນີ້ນະ ໄຫຼຂຶ້ນມາແຮງຈົນໆ ທຸກຄົນ. ນ້ຳຊິຖ້ວມອີກຄັ້ງແລ້ວນະທຸກຄົນນະ. ວ່າຊິໄປບ້ານນາເຕີຄັກໆ ວ່າຊັ້ນເນາະ ຊົມບັນຍາກາດຍາມສວາຍໆ ມັນກໍໄປບໍ່ໄດ້ຊ້ຳທຸກຄົນເນາະ ນ້ຳຖ້ວມທາງ. ເພາະວ່າເຮົາຊິກັບມາທາງເກົ່າເດ້ ເຮົາໄປທາງອື່ນກໍບໍ່ໄດ້ ເຮົາຢ້ານນ້ຳຖ້ວມແຮງກວ່ານີ້ນະ ເຮົາກໍເລີຍກັບມາບໍ່ໄດ້ແລ້ວທຸກຄົນເອີຍ. ເຫັນແຕ່ຊາວບ້ານເຂົາເຈົ້າມາຕຶກຈະລຸງນະ ເຂົາຍ່າງມາທຸກຄົນ ບັດກັບເຂົາກໍກັບດ້ວຍການຍ່າງເນາະ. ຕອນມານະເຂົາຍ່າງມາແດ່ ບາງຄົນກໍຈຳນວນໜຶ່ງກໍຂີ່ລົດ ແລ້ວເຂົາກໍເອົາລົດກັບເມືອທຸກຄົນເນາະ. ເຮັດເທີນເຂົາເຈົ້າກັບສະບາຍເນາະ ເຮົາກັບບໍ່ໄດ້ ແລ່ນກັບບໍ່ໄດ້ ເອົາລົດມາບໍ່ໄດ້ນະ ເພາະວ່າມາຜູ້ດຽວທຸກຄົນມື້ນີ້ນະ ບໍ່ໄດ້ມາກັບທີມງານເນາະ. ເຮັດໃຫ້ນ້ຳກຳລັງຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນເລີຍທຸກຄົນເອີຍ. ຫຼາຍຂຶ້ນ ຫຼາຍຂຶ້ນ ນ້ຳມັນເນາະ. ໂອ້ ໄຫຼແຮງຂະໜາດ ເສັ້ນທາງນີ້. ຕອນໄປໃນວັງເລີນີ້ນະ ເຫັນລົດໄຖນາເຂົາເຈົ້າທຸກຄົນເອີຍເນາະ. ບາດນີ້ກໍມິດສະໝອຍ ບໍ່ເຫັນລົດພໍຄັນເລີຍ ມັນຖືກຕັດຂາດເລີຍທຸກຄົນ ເພາະວ່າອັນເນາະ ເປັນນ້ຳຂຶ້ນຫຼາຍຂຶ້ນ ຫຼາຍຂຶ້ນ ເລີຍເຮັດໃຫ້ບໍ່ມີລົດມາເລີຍທຸກຄົນ. ໄດ້ ຕອນນີ້ກະເລີ່ມມີທະເລໝອກຂຶ້ນມາແລ້ວທຸກຄົນເອີຍເນາະ ເລີ່ມມີທະເລໝອກຂຶ້ນມາ. ເອີຍ ເກືອບພະລາລົມທຸກຄົນເອີຍ. ໃກ້ແຄມຜາພູເຂົານີ້ ມັນມີເດີ່ນ ແລ້ວກະມີແມ່ນ້ຳເຊນ້ອຍນະທຸກຄົນເອີຍ. ແຕ່ວ່າງົວ ຄວາຍ ສັດລ້ຽງເຂົາເຈົ້ານີ້ ເຂົາຍ້າຍໄປບ່ອນອື່ນແລ້ວນະ ເນື່ອງຈາກວ່າຝົນຕົກດຸໂພດແຖວນີ້. ເຂົາເຈົ້າກໍຍ້າຍເມືອບ້ານ ຫຼືວ່າຍ້າຍຂຶ້ນເດີ່ນ ຫຼືວ່າໄປລ້ຽງນຳຍາດຕິພີ່ນ້ອງເນາະ ຜູ້ທີ່ນ້ຳບໍ່ຖ້ວມນະ ຍ້າຍໄປແຫຼະ ເພາະວ່ານ້ຳຂຶ້ນຕະຫຼອດ ຝົນຕົກດຸຊ່ວງນີ້ນະ ເຮັດໃຫ້ສະພາບຟ້າຝົນຍົນລະທາມັນເອື້ອອຳນວຍໂພດ. ຕອນຍາມດຳນານະ ມັນບໍ່ຕົກທຸກຄົນເອີຍເນາະ. ຫວ່າງອັນເຂົາເຈົ້າຕຶກຈະລຸງ ຄືຊິແມ່ນມັນເຄີຍໄດ້ປາ ເຂົາເຈົ້າກໍເລີຍມາຕຶກຫຼາຍຄູ່ຫຼາຍຄົນເນາະ ແຊວໆຢູ່ທຸກຄົນ. ເປັນຕາມ່ວນນຳເຂົາເຈົ້າໄດ້ແຫຼະ ແຕ່ວ່າປາມັນບໍ່ໄດ້ປະເລີມື້ນີ້ນະ ເພາະວ່າຝົນຕົກດຸໂພດ. ເຮັດໃຫ້ປາມັນກໍບໍ່ຕື່ນນຳນະ ຊິແມ່ນອັນນັ້ນ ທຸກຄົນເອີຍເນາະ. ແມ່ນບໍ່ຕື່ນນຳ. ນີ້ລະຄືບັນຍາກາດຂອງຊາວບ້ານນາເຕີເນາະ ຜູ້ໄທເຂດນີ້ ເຂົາເຈົ້າຫາຢູ່ຫາກິນຕາມທຳມະຊາດ ທຸກຄົນເອີຍ. ຄອຍຖ້າຟ້າຝົນຊົນລະທາມາ ແລ້ວກະມາຕຶກຈະລຸງ ຍໍ ຈຸ້ມຍໍຢູ່ນີ້ແຫຼະ ຈົນຄ່ຳ ຈົນໄດ້ພໍຢູ່ພໍກິນ. ບາງຄົນກໍບໍ່ໄດ້ພໍກິນຊ້ຳ ມື້ກ່ອນ ມັນເມີຍຍໍນະ ທຸກຄົນເອີຍ. ບາງຄົນກໍໄດ້ຫຼົງໄດ້ຫຼາຍ ຈະແຕກຕ່າງດີແຕ່ລະບ່ອນເນາະ ແຕ່ລະໝ່ອງ. ຍໍແລ້ວຍໍອີກ ບາງໂຕກໍລອດຮອດຈະລຸງ ຕົກລົງນ້ຳ. ເຮີ້ຍ ຜູ້ນີ້ຍັງຄັກຢູ່ຜູ້ດຽວ ຈຸ້ມກັບໂຕແມ່ນ້ຳເຊເລີຍນີ້ນະ. ທຸກຄົນເອີຍ ເທີ ໄດ້ ນີ້ເດ້ ຄວາມຫາຢູ່ຫາກິນ. ໜໍ່ໄມ້ນະ ສະລຸສະບາບຢູ່ນີ້ລະ ທຸກຄົນ ນີ້ລະ ນີ້ ໜໍ່ໄມ້ນະ ພີ້ ອໍ ເຕີ ໜໍ່ໄມ້ ໜໍ່ໄມ້ຈັງໄຜ່ເນາະ ໜໍ່ໄມ້ໄຜ່ ເຂົາບໍ່ຢາກແລ້ວໜໍ່ໄມ້ນະ ເຂົາກິນດຸ. ເອີຍ ພະລາດ ກຳລັງມາເນາະເຈົ້ານະ. ໃສ່ພີ່ນ້ອງນີ້ເບິ່ງ ໂອ້ ເດ້ພີ່ນ້ອງເອີຍ ຫາກໍໄດ້ສີ່ຫ້າຫົກໂຕ ແຕ່ນີ້ຫາຄ່ຳຄືຊິພໍກິນຢູ່ເນາະ. ຂໍໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ. ໂອ້ ນ້ຳໄຫຼຂຶ້ນມາເລື້ອຍໆ ທຸກຄົນເອີຍເນາະ. ເຮ ຜູ້ນີ້ແຮງຄັກ ໂຫດເກີນນີ້ ຕຶກກະຕຸກກາງທາງທຸກຄົນ. ໂອ້ ມີຖືກປາກະ ປາມີຖືກ ເນາະ. ມັນເປັນນ້ຳຈະລຸງ ຫຼືເປັນນ້ຳປາບໍ່ມີເນາະ. ປາບໍ່ຂຶ້ນ. ພຸ້ນແຫຼະ ເດືອນ 9 ເດືອນ 10 ພຸ້ນແຫຼະປານະ. ເດືອນ 9 ແລ້ວເດ້ນີ້ ເດືອນ 9 ແລ້ວບໍ່ນີ້ກະ? ອ້າວ ເດືອນ 9 ແລ້ວເດ້ ເດືອນ 8 ຈະໝົດແລ້ວເດ້ ກໍເດືອນ 9 ເດືອນ 9 ລາວ ເດືອນ 9 ນີ້ແຫຼະ ຄັນວ່າອັນຍໍ ຄັນວ່າມີຍໍຊິມັນເປັນເດືອນ 10. ເກົ້າເທື່ອຍໍເນາະ ເກົ້າເທື່ອຍໍກໍບໍ່ໄດ້ຮອດໂຕໜຶ່ງ. ໂອ້ຍ ພີ່ນ້ອງເອີຍ ໄດ້ບັນຍາກາດເນາະ. ຖືກຢູ່ຂອງລາວ ບໍ່ຫຼາຍປານໃດ ບັດຖືກບັດບໍ່ແລ້ວລາວກະ ຊ່ຳນີ້ລະພີ່ນ້ອງເອີຍ. ເຂົ້ານາເຂົາເຈົ້າກຳລັງງາມທຸກຄົນເອີຍ ເພາະວ່າດອນນ້ຳບໍ່ຖ້ວມນີ້ເນາະ. ມັນເປັນໂນນ ງາມເດ້ ເຂົ້າບ້ານນາເຕີນີ້ທຸກຄົນເອີຍ. ເຂົາເຈົ້າດຳແຕ່ຫົວປີເນາະ ງາມຂະໜາດ. ຈົນໄດ້ຕັດໃບມັນລົງນະແຖວນີ້ນະທຸກຄົນ. ເຂົາຕັດແລ້ວເທື່ອໜຶ່ງມັນປົ່ງໄມ້ນະນີ້ນະ. ງາມໆ ສະອອນທຳມະຊາດບັນຍາກາດນີ້ແຫຼະເນາະ. ປູປາໜ້ານ້ຳນະ ປີນີ້ບໍ່ຢາກຫຼາຍປານໃດທຸກຄົນເອີຍນະ. ໂອ້ ເຮົາກໍໄດ້ໂອກາດມາຖ່າຍທຳໃຫ້ພີ່ນ້ອງເບິ່ງບັນຍາກາດເນາະ ບົນພູເຂົາທີ່ສວຍງາມທຸກຄົນ. ໂອ້ ທະເລໝອກຂຶ້ນແລ້ວບາດນີ້ ເຕັມເລີຍທຸກຄົນນະເນາະ. ໂອ້ ນ້ຳເພີ່ມເວີະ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 ຂຶ້ນມາທຸກຄົນ. ຫວ່າງນີ້ໃກ້ຊິຖ້ວມທາງແລ້ວນະ ເຈົ້ານາຍເຮົາກໍກັບແລ້ວທຸກຄົນ. ເພາະວ່າຢ້ານມັນໄປບໍ່ໄດ້ທຸກຄົນເອີຍ. ນ້ຳວຸ່ນນີ້ມັນກຳລັງວຸ່ນໆໆໆຂຶ້ນມານີ້ເນາະ. ໂອ້ ໂອ້ ທຸກຄົນ ນ້ຳໄຫຼແຮງທຸກຄົນ. ໂອ້ ນ້ຳໄຫຼແຮງທຸກຄົນ. ໂອ້ ນ້ຳກຳລັງຂຶ້ນນະ ເຈົ້ານາຍຊິກັບບໍ່ໄດ້ແລ້ວ. ເຮ ກຳລັງໄຫຼທະຍອຍມາ ໂຕນີ້ກໍໄດ້ ຫວ່າງເລີນີ້ບໍ່ທັນໄດ້ໄຫຼຊ້ຳ. ອັນນີ້ໄຫຼວຸ່ນໆມາແລ້ວທຸກຄົນເອີຍ. ໃນປ່າດົງນີ້ກໍໄດ້ເນາະ. ເຮົາຈະກັບບໍ່ໄດ້ ຊິໄດ້ກັບກ່ອນເລີຍທຸກຄົນເອີຍ. ໂອ້ ທຳມະຊາດຍັງຄົງອຸດົມສົມບູນນະ ລະຫວ່າງບ້ານນາເຕີຫາບ້ານທ່ານາງລາວທຸກຄົນເອີຍ. ກະຊິມີຊ່ຳນີ້ນະ.